ເອີ ເອົາລົດລະຢ່າຊິພາໄປໂທດເພຍ ເຂົາເຈົ້າຂຶ້ນແລ້ວກໍຍູ້ເນາະ. ທຳມະດາເນາະ ນີ້ຈຸດເລີ່ມຕົ້ນຊື່ໆເນາະ. ດຽວເຮົາຊິເຂົ້າໄປເລິກໆເນາະ ບໍ່ຮູ້ວ່າຫົນທາງຊິອັນຕະລາຍສ່ຳໃດ. ເຮົາຊິຂຶ້ນພູໄປເລີຍ ເພື່ອໄປຫາເງິນເນາະ ມື້ນີ້ເນາະ. ບໍ່ຮູ້ວ່າຊິໄດ້ເທົ່າໃດເນາະ. ເບິ່ງຫົນທາງທຸກຄົນເບິ່ງ ໂອ້ ລູກລັງ. ຖ້າເປັນຍາມລະດູຝົນແຮງຊິຍາກເນາະ. ອັນນີ້ເປັນລະດູແລ້ງ ຂະໜາດລະດູແລ້ງຍັງສ່ຳນີ້ເນາະ. ລະດູຝົນນີ້ເຂົາເຈົ້າໄປຍາກເລີຍເນາະ. ເບິ່ງ ກ້ອງກໍຕີງເລີຍ ປຸບປັບ ປຸບປັບ ປຸບປັບເລີຍເນາະ ເພາະວ່າລົດມັນຕີງເລີຍເດ້. ເພາະວ່າໂທລະສັບນ້ອງອອຍກໍໃຊ້ໂທລະສັບໜ່ວຍເກົ່າເນາະ ບໍ່ແມ່ນໂທລະສັບໜ່ວຍໃໝ່. ເນາະ ມາກໍເຈີງົວເນາະ ງົວກຳລັງຕື່ນລຸກຂຶ້ນມາເນາະ. ເຮົາກໍເຫັນ ໂອ້ ລູກງົວນ້ອຍແລ່ນຜ່ານໜ້າເນາະ. ນີ້ ຜູ້ກໍມີລົດເຂົາເຈົ້າກຳລັງໄປຂຶ້ນພູຄືກັນເນາະ. ໂອ້ ຫົນທາງທຸກຄົນເບິ່ງ ໂອ້ ຄັນແມ່ນລະດູຝົນຕາຍເລີຍໂລດ ເຮັດແນວໃດ ໄປຍາກໄປເຢັນ. ສຸດກ້ອງກໍຕີງເລີຍ ວອບ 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 ໂອ້ ລາຍຕາເນາະ ເພາະລົດມັນຕີງນີ້ ເຮົາບໍ່ໄດ້ໃສ່ກັນຊອກກັນສັ່ນ ອີ່ຫຍັງກໍບໍ່ມີເນາະ. ຫົນທາງໄປທີ່ອັນຕະລາຍເນາະ. ຊິພາທຸກຄົນຂຶ້ນພູໄປພູລອຍເນາະ. ຮູ້ວ່າຊິຂຶ້ນໄດ້ພູລົດເຂົາກໍໄປກ່ອນ ເຂົາເຈົ້າກໍຊິຂຶ້ນພູຄືກັນເນາະ. ຄືກໍຂີ່ໄປເລື້ອຍໆເນາະ. ເບິ່ງຖະໜົນຫົນທາງກໍຍາກເນາະ. ຕີງໃຫຍ່ໃສ່ບໍ່ໄດ້ຢູ່ບໍ່ໄດ້ກິນ ເພື່ອໄປກໍຕີງວອບວອບວອບ. ຂີ່ໄປເລື້ອຍໆເນາະ ຈົນກວ່າຊິຮອດ. ກໍລົດ ສ່ວນຫຼາຍເຂົາເຈົ້າໃຊ້ແຕ່ລົດໄຖນາເນາະ. ລົດໄຖ ນອກຈາກໄຖນາແລ້ວກໍຍັງພາໄປໄຮ່ໄປສວນໄດ້ເນາະ. ຜູ້ເຂົາຢູ່ທາງໜ້າກໍແມ່ນຊົນເຜົ່າກະຕູເນາະ ເຂົາເຈົ້າສູບກອກໄປເລີຍເນາະ. ເຂົາເຈົ້າກໍຊິຂຶ້ນພູຄືກັນເນາະ ຂຶ້ນພູລອຍ ເພາະວ່າເຂົາເຮັດຮົ້ວເຮັດສວນຢູ່ພູ ເຂົາກໍເລີຍຕ້ອງຂຶ້ນພູເນາະ. ຂຶ້ນພູໄປ ຂີ່ລົດໄປເພື່ອຊິຮອດພຸ້ນ ເຕັ້ນເລີຍ ຄືເຕັ້ນລຳວົງເລີຍນະ. ລົດກໍຕີງງຶກງັກງຶກງັກງຶກງັກ ໂອ້ ເມື່ອຍນະ. ເບິ່ງແຕ່ກ້ອງ ນ້ອງອອນຖືກ້ອງກໍຍັງເຕັ້ນເລີຍ ຍັງໄງຍັງໃສ່ເນາະ ບໍ່ໄດ້ຢູ່ບໍ່ໄດ້ເຊົາເນາະ. ໂອ້ ທຸກຄົນເປັນຕາເມື່ອຍ ເມື່ອຍນະ. ຄັນແມ່ນຄົນຖືພາເກີດລູກ ຄືຊິເກີດເລີຍນະ. ເຕັ້ນໄປບໍ່ທາງ ຄັນແມ່ນລະດູຝົນໄປບໍ່ໄດ້ເລີຍ ລະດູແລ້ງໄງ. ຂະໜາດຍາມແລ້ງເນາະ ຍາມຝົນຊິຂະໜາດເດີນທາງ. ເບິ່ງມີແຕ່ຂີ້ຝຸ່ນເຕັມເດີນມາເນາະ. ມັນແກໄປ ໄປຍ່າງມາເຂົ້າມາໄປ. ນີ້ໃກ້ຮອດຫ້ວຍນ້ຳເນາະ ເຮົາຊິລົງຫ້ວຍນ້ຳ. ມັນຕ້ອງໄດ້ຂ້າມຫ້ວຍກ່ອນຈັ່ງຮອດພູເນາະທຸກຄົນ. ຂ້າມຫ້ວຍ ຫ້ວຍກໍຢາກ ທຸກຄົນເບິ່ງ ບາງຄົນລົດໄຖ ບາງຄົນກໍເອົາໄປບໍ່ໄດ້ ເຂົາກໍຈອດໄວ້ພັງນີ້ເນາະ ລົດໄຖ. ບາງຄົນກໍເອົາໄປໄດ້. ລົດໄຖມັນກໍມີຫຼາຍແບບນະ ບາງເທື່ອກໍມີລົດໄທ ລົດຈີນ. ຄັນລົດມາແຕ່ຝັ່ງໄທກໍໄປໄດ້ ລົດຈີນກໍໄປບໍ່ໄດ້ ປະມານນັ້ນນະເນາະ. ແລະທຸກຄົນມີເງິນມັນກໍມີຈັກແຮງຈັກຄ່ອຍນະ ເນາະ ກໍບໍ່ຮູ້ຄືກັນ. ເຂົາເຈົ້າກໍເລີ່ມຂີ່ລົງໄປ ເຮົາກໍຈອດກ່ອນ ໃຫ້ເຂົາເຈົ້າລົງໄປເນາະ. ດຽວເຈົ້າລົງໄປກ່ອນ ຂີ່ຕາມຫຼັງໄປ. ລົດໄຖໄປອີກຄັນກ່ອນໜ້າ ໄປກ່ອນເຫຼືອອີກຄັນໜຶ່ງເນາະ. ເຮົາກໍຄ່ອຍໄປເນາະ ຂີ່ໄປເລື້ອຍໆ ເພື່ອຊິເຂົ້າເມືອງບັງບົດ ເມືອງຂອງງ່າຍວ່າຊັ້ນ. ເພື່ອຊິຂຶ້ນຫຼັງພູເນາະ. ທຸກຄົນເບິ່ງຫົນທາງ ຄວາມລຸກລັງ ໂອ້ ບໍ່ແມ່ນເລື່ອງທຳມະດາເນາະ ຜູ້ ເພື່ອຊິໄດ້ໄປໄດ້ເນາະ. ແຕ່ກີ້ນ້ອງອອນໄປຍ່າງເອົາ ດຽວນີ້ເຮົາຂີ່ລົດໄປນຳເຂົາເນາະ. ພຸ້ນ ພຸ້ນ ທຸກຄົນເອີຍ ທຸກຄົນຄິດວ່າເປັນຕາຢ້ານຢູ່ບໍ່? ພຸ້ນເນາະ ເຂົາເຈົ້າກໍຜ່ານໄປໂດຍດີເນາະ. ນອກຈາກໄຖນາໄດ້ກໍຍັງພາໄປໄຮ່ໄປສວນເນາະ. ຊົນນະບົດເຮົາສ່ວນຫຼາຍຮີດຮອດກັນແຕ່ຊື້ລົດໄຖເນາະ ວ່າຊື້ລົດໃຫຍ່ຄືເຂົາເຈົ້າກໍບໍ່ມີເງິນເນາະ. ລົດໄຖດຽວນີ້ກໍແມ່ນ 60-70 ລ້ານນະ ແຕ່ເງິນໄທກໍປະມານຢູ່ແສນປາຍບາດນີ້ແຫຼະ 120,000 ນີ້ ລົດໄຖຄັນໜຶ່ງ ລົດໄຖໄທ ກັບລົດໄຖຈີນກໍປະມານ 50,000-60,000 ນີ້ເນາະ ສ່ຳຫັ້ນແຫຼະ. ແຕ່ວ່າລົດຈີນມັນບໍ່ທົນຄືລົດມາແຕ່ຝັ່ງໄທເນາະ ລົດມາແຕ່ຝັ່ງໄທມັນທົນເນາະ. ໂອ້ ຫົນທາງ ໂອ້ ນີ້ເຮົາກໍຊິຮອດພູແລ້ວເນາະ ກ້າວຂຶ້ນຢູ່ຕີນພູເນາະ ຕີນພູເຂົາເຈົ້າກໍມີທົ່ງໄຮ່ທົ່ງນາເນາະ. ຮອດຕີນພູທຸກຄົນ ດຽວເບິ່ງພູລອຍ ໃກ້ຊິຮອດແລ້ວເດີ. ດຽວເຮົາພາທຸກຄົນຂຶ້ນໄປ ແບບວ່າລົດນີ້ຊິຂຶ້ນພູໄປເລີຍເນາະ ໄຕ່ຫຼັງພູໄປເລີຍ ຂ້າງພູອີ່ຫຍັງວະ. ຫົນທາງທຸກຄົນເບິ່ງ ບັນຍາກາດກໍງາມໆເນາະ. ນ້ອງອອນກໍຂໍໂທດຂໍອະໄພເນາະ ຢາກເຈັບຄໍຈັກໜ້ອຍເນາະ ວານນີ້ໄປເພື່ອຊິໄດ້ເນາະ ເຈັບຄໍ ພາກສຽງອາດຊິບໍ່ຊັດເຈນ ກໍຂໍໂທດນຳຫຼາຍໆເນາະ. ມື້ນີ້ເບິ່ງຫົນທາງ ດຽວອີກປະມານສ່ຳ 4-5 ນາທີກໍຮອດພູເນາະ ພູຄວາມໄງທຸກຄົນ ໄດ້ຮູ້ແລ້ວ ຫາກໍເປັນດອກໄມ້ເນາະ ຕາມຕີນພູກໍງາມ ຍາມແລງກໍດອກ ມັນເປັນດອກໄມ້ນ້ຳໝອກອີ່ຫຍັງ ນ້ຳໝອກຕົກລົງມາມັນກໍຫວານເນາະ. ເບິ່ງບັນຍາກາດ ສ່ວນກ້ອງກະຕິງເດີນະ ງຶກໆ ລາຍຕາເນາະ ຄືກະຖືກແນວ ຫົນທາງມັນບໍ່ຄ່ອຍດີປານໃດ ຂໍໂທດນຳທຸກຄົນຫຼາຍໆເດີ ອາດເຈັບຫູເຈັບຕາຫຍັງ. ຂຶ້ນພູ ບໍ່ຮູ້ວ່າລົດໄຖຄັນນີ້ຊິຂຶ້ນໄດ້ຫຼືບໍ່ ຂຶ້ນບໍ່ໄດ້ເຂົາເຈົ້າກໍຍູ້ເອົາເນາະ. ໂອ້ ບັນຍາກາດທຸກຄົນເບິ່ງ ກໍງາມຢູ່ເນາະ ບັນຍາກາດຍາມແລງ ມັນອາດຊິບໍ່ຂຽວງາມປານໃດເນາະ ໄມ້ຫຍ້າໄມ້ຫຍັງມັນກໍເລີ່ມຕາຍໄປນຳ ເຂົາເຈົ້າກໍເລີ່ມ ຍາມນີ້ເຂົາເຈົ້າກໍແປງເອົາເນາະຫົນທາງ ສ່ວນຫຼາຍແມ່ນຂຸດເອົາ ມືຂຸດເອົາເນາະຫົນທາງເນາະ ບໍ່ແມ່ນຈົກອີ່ຫຍັງດອກ ໃຊ້ມືຂຸດເອົາຕາມຮ່ອງພູ. ເລີ່ມເຂົ້າໃນພູແລ້ວເນາະ ແລ້ວເຂົາເຈົ້າກໍເລີ່ມຂຸດ ບໍ່ແມ່ນລົດຈົກເນາະ ເຮັດໃຫ້ຄົນລຳບາກເນາະ ເຂົາເຈົ້າຂຸດເອົາເນາະ ໃຊ້ຈົກຂຸດເອົາ ປະມານນັ້ນ. ເຮົາກໍຂີ່ໄປເລື້ອຍໆ ທຸກຄົນສັງເກດເບິ່ງຫົນທາງ ເຮົາກໍ ຫົນທາງສ່ວນຫຼາຍເຂົາເຈົ້າອັນນັ້ນເອົາເນາະ ທຸກຄົນ ແບບວ່າຄົນລຳບາກຫຍັງເຂົາມາຂຸດຊ່ອຍກັນນະ ຂຸດເປັນຮ່ອງເຂົ້າໄປເລີຍເນາະ ແມ່ນຫົນທາງ ທາງເຂົ້າໄປໃນພູເລີຍ ກຳລັງຊິເຂົ້າໄປໃນໜ່ວຍພູແລ້ວທຸກຄົນ. ເນາະ ສຸດທ້າຍກໍເຂົ້າໄປໃນເມືອງບັງບົດຈົນໄດ້ເນາະ. ນີ້ທຸກຄົນ ຫົນທາງຕົວນີ້ທີ່ອັນຕະລາຍທີ່ສຸດເນາະ ແລ້ວກໍຊັນ ຕົວນີ້ຊິຂຶ້ນຫຼັງພູໄປເລີຍ ຂຶ້ນໄປເລີຍ. ຫົນທາງທຸກຄົນສັງເກດບໍ່ ບໍ່ແມ່ນລົດອີ່ຫຍັງດອກເນາະ ແຕ່ຄົນເຂົາເຈາະພູເຂົ້າໄປເລີຍ ເຂົາຂຸດແປງເອົາຫັ້ນນະ ເອົາໝາກຈົກອີ່ຫຍັງຂຸດເອົາ. ນີ້ຊິເປັນຫົນທາງຍາກ ໂຄດຍາກເນາະ ບໍ່ຮູ້ວ່າລົດຕອກໆທາງໜ້າ ຫຼືລົດໄຖຊິຂຶ້ນໄດ້ຈັກບ່ອນ. ຄັນເຂົາເຈົ້າຂຶ້ນບໍ່ໄດ້ ເຂົາເຈົ້າຊິຈອດລົງຍູ້ເອົານະ. ນີ້ກໍເລີ່ມມີຄົນລົງ ເພາະວ່າມັນຊິຂຶ້ນພູເລີຍບາດ ເຈົ້າກໍລົງໄປ ເດັກນ້ອຍກັບແມ່ລູກອ່ອນກໍຂີ່ເນາະ ສ່ວນພວກໄວລຸ້ນ ພວກບໍ່ມີລູກມີເຕົ້າກໍນັ່ງຢູ່ໃນລົດນະ ເຂົາເຈົ້າກໍເລີ່ມຍູ້ ຍູ້ ຍູ້ ຍູ້ຂຶ້ນໄປນະ. ສ່ວນເຮົາກໍບໍ່ໄດ້ລົງດອກ ເຮົາເປັນຄົນຖ່າຍຄລິບເນາະ ກໍເລີຍບໍ່ໄດ້ລົງໄປຊ່ອຍເຂົາ. ເອົາ ສູ້ໆ ໃຫ້ກຳລັງໃຈວ່າຊັ້ນ. ຍູ້ໄປພຸ້ນ ມັນສັ່ນເດ້ທຸກຄົນ. ເບິ່ງໃນກ້ອງຄືບໍ່ສັ່ນ ຕົວຈິງໂຄດສັ່ນເລີຍ ແລ້ວກໍເປັນຕາຢ້ານຂະໜາດ. ອັນນີ້ຄືທາງຂຶ້ນພູລອຍໄປເມືອງບັງບົດ. ຊິໄປຢູ່ບໍ່ເມືອງບັງບົດນີ້ ບັງບົດຂອງແທ້. ຂຶ້ນໄປເທິງເຮົາວິດຕົວນີ້ແຫຼະ ມັນກໍເປັນທົ່ງພຽງ ພູພຽງເນາະ ບໍ່ແມ່ນທົ່ງພຽງ. ເບິ່ງຫົນທາງໂຄດຍາກ ຍາກຂອງຍາກ ຍາກແທ້ຍາກວ່າເນາະທຸກຄົນ. ໂອ້ ຫົນທາງອັນຕະລາຍທີ່ສຸດໃນ ສປປ ລາວ ອັນນີ້ຂອງແທ້. ທຸກຄົນເບິ່ງ ຂະໜາດໃນກ້ອງຍັງສັ່ນ ຕົວຈິງແຮງສັ່ນ. ອວບຊັນແມ່ນບໍ່ ລົດຄັນນັ້ນຂຶ້ນໄປກ່ອນກໍຄາເນາະທຸກຄົນ ເບິ່ງ ເຂົາເຈົ້າກໍຍູ້ຍັງໄງຍັງໃສ່ ຍູ້ ເຮົາກໍຢ້ານລົດເຂົາໄຫຼໃສ່ ກໍເລີຍບໍ່ໄດ້ ເຂົາເຈົ້າກໍຈອດໄວ້ກ່ອນ ຢ້ານສົມມຸດວ່າເຂົາຂຶ້ນບໍ່ໄດ້ ລົດໄຫຼລົງມາ ເຮົາກໍຢ້ານຫັ້ນນະ ນີ້ເຂົາກໍຍູ້ ຍູ້ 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 ສຸດທ້າຍກໍຂຶ້ນເນາະ ລົດເຂົາເນາະ ສຸດທ້າຍກໍໄປໄດ້ດີ ເກັ່ງເນາະ ລົດທີ່ມາແຕ່ຝັ່ງໄທນີ້ແຂງແຮງເນາະ ລົດໄຖທີ່ມາແຕ່ຝັ່ງໄທນີ້ ຂຶ້ນພູຜາກໍໄດ້. ນີ້ເຮົາກໍເດີນທາງແຕ່ເຊົ້າໆເລີຍເນາະ ບໍ່ແມ່ນເດີນທາງສວຍ ທາງແຕ່ເຊົ້າໆ ເບິ່ງຫ່າງໆ ເຂົາເຈົ້າກໍຂຸດເອົາ ແລ້ວຂຸດເລື້ອຍໆ ຫຼາຍຄົນຫາ ໃຜມີຮົ້ວມີສວນຢູ່ເທິງພູ ເຂົາເຈົ້າກໍມາຂຸດ ເຈາະຫົນທາງເພື່ອໄປເນາະ ໂອ້ຍເນາະ ຖ້າກໍຄືອັນກໍຍູ້ ເຂົາເຈົ້າກໍຍູ້ເພື່ອຊິວິດພູແນວນີ້ ກໍເປັນເລື່ອງທຳມະດານະ ຍູ້ເລື້ອຍໆໄປເພື່ອຊິໄດ້ ເມື່ອຍເນາະ ເພື່ອຊິໄດ້ເຮັດຮົ້ວເຮັດສວນ ບໍ່ທຳມະດາ ຂຶ້ນເຮັດຢູ່ຫຼັງພູ ໂອ້ຍ ເມື່ອຍເນາະ ເຮົາເບິ່ງເຮົາກໍເມື່ອຍ ອັນນີ້ໂຄດຊັນເຮົາ ອັນນີ້ເຮົາຂຶ້ນຫຼັງພູໄປເລີຍ ຂຶ້ນໄປ ຂຶ້ນໄປ ຂຶ້ນໄປຈົນຮອດ ຂຶ້ນແລ້ວຂຶ້ນອີກເນາະ ທຸກຄົນເບິ່ງ ຍາມຝົນຕົກນີ້ກໍຂຶ້ນບໍ່ໄດ້ເນາະ ເພາະວ່ານ້ຳເຊາະມົນເບິດ ເພາະວ່າມັນເປັນຫົນທາງເຂົາເຈົ້າຂຸດເດ້ ເຂົາກໍເປັນຄອງເປັນຫຍັງເນາະ ໄປ ທຸກຄົນເບິ່ງຄວາມຊັນເອີຍ ປານນັ້ນເຮົາກໍຍັງຜ່ານມາໄດ້ ໂອ້ໂຫ ທຸກຄົນ ເກັ່ງເນາະ ນີ້ຊິມາເອົາພີ້ ມັນກໍພຽງ ແຕ່ກໍບໍ່ພຽງປານໃດ ມັນກໍຊັນຄືກັນ ແຕ່ກໍພໍຢູ່ໄດ້ເນາະ ເຂົາເຈົ້າກໍມີ ນີ້ເຂົາເຈົ້າກຳລັງເລີ່ມປູກກາຟົງກາເຟນະ ນັ້ນກໍໄປອີກ ກໍຍັງຊິຂຶ້ນອີກແລ້ວ ວິດໄປແລ້ວພູໜ່ວຍໜຶ່ງ ກໍຍັງຊິຂຶ້ນອີກເນາະ ພູໜ່ວຍໜຶ່ງນະ ຊ້ອນກັນພູສອງສາມໜ່ວຍ ເຈົ້າກໍເກັ່ງເນາະ ໂອ້ ແຕ່ວ່າບັນຍາກາດຂຶ້ນມາພູ ຂຶ້ນມາພູ ຫຼັງພູກໍຍັງມີພູອີກເນາະ ພູຊ້ອນພູເນາະ ນີ້ຊິຂຶ້ນໄປອີກເນາະ ນີ້ມາຂຶ້ນໄປອີກບັກທີສອງນີ້ເນາະ ແລ້ວລະບັກໜຶ່ງເນາະ ຕໍ່ຄ້ອຍທີສອງ ສາມຄ້ອຍພຸ້ນນະທຸກຄົນ ເປັນເລື່ອງທຳມະດາເນາະ ສາມຊ້ອນເນາະ ຄວາມຊັນ ບັກທີສອງອອກໄປແລ້ວນີ້ ໂອ້ ໂຄດຊັນເລີຍໂຕນີ້ ໂຕນີ້ແຮງເປັນຕາຢ້ານເນາະ ຊັນ ຄວາມຊັນ ເລື່ອງຂອງທຳມະດານະ ຊັນແລ້ວຊັນອີກ ບິດບັກໜຶ່ງກໍຍັງອີກບັກສຸດທ້າຍ ສາມໜ່ວຍພູເລີຍເນາະ ເຮົາຂຶ້ນໄປມື້ນີ້ ເພື່ອຊິຮອດ ຂ້າງໆເຂົາກໍປູກກາເຟລ້ຳກັນໄປເລີຍ ເພາະວ່າພູມັນອາກາດເຢັນນີ້ ປູກກາເຟໄດ້ເນາະ. ລົດຄັນນັ້ນກໍຄາອີກເນາະ ລົດໄຖຄັນນັ້ນນະ ເຮົາກໍບໍ່ໄດ້ຂຶ້ນໄປໃກ້ເຂົາເຈົ້າ ຢ້ານລົດໄຫຼໃສ່ ລົດຄັນນັ້ນກໍທົນທານເນາະ ລົດໄຖ ລົດໄຖແຖວນີ້ໃຊ້ງານຢ່າງຄຸ້ມຄ່າເລີຍ ມີກາເຟຂ້າງໆ ກາເຟໝາກແໜ່ງເນາະ ແຖວນີ້ເນາະ ເຂົາເຈົ້າເຮັດອາຊີບ ອາຊີບແມ່ນເຮັດສວນເດີທຸກຄົນ ເຮັດໄຮ່ເຮັດສວນເນາະ ເຮັດນາ ເຮັດໄຮ່ເຮັດສວນເຮັດນາ ສຸດທ້າຍກໍບິດໄປເນາະ ບັກທີສາມ ບັກທີສາມກໍບິດໄປ ຍັງອີກບັກສຸດທ້າຍເນາະ ບັກສຸດທ້າຍ ຮອດເລີຍບາດນີ້ ບັກສຸດທ້າຍເລີຍ ສາມ ມັນມີສາມບັກເນາະ ທີ່ຊັນແລະອັນຕະລາຍທີ່ສຸດ ຂຶ້ນພູໄປ ໂອ້ ທຸກຄົນເບິ່ງຄວາມຊັນ ໂອ້ ຕາຢ້ານເນາະ ຂະໜາດເຮົາກໍຍັງຂຶ້ນມາໄດ້ ແຕ່ວ່າໂຊເຟີນີ້ຕ້ອງເກັ່ງອີ່ຫຼີເນາະ ຖ້າບໍ່ເກັ່ງນີ້ແມ່ນບໍ່ສາມາດຂຶ້ນມາໄດ້ເນາະ. ສຸດທ້າຍກໍຂຶ້ນມາຮອດບັກສຸດທ້າຍເນາະນີ້ເນາະ ເຮົາກໍຊິໄດ້ຮອດໝ່ອງເຮັດວຽກເຮັດງານເນາະ. ຝາກທຸກຄົນເຂົ້າມາໃຫ້ກຳລັງໃຈສາວລາວໃຕ້ຄົນນີ້ເດີທຸກຄົນ ເພື່ອຊິໄດ້ມາຄລິບໜຶ່ງບໍ່ແມ່ນຂອງງ່າຍໆເນາະ. ເບິ່ງກະທຶກຄຶກໂຄມ ນ້ອງອອນກະສູ້ເພື່ອຫາເງິນຊື້ໂທລະສັບເນາະ. ຝາກທຸກຄົນເຂົ້າມາໃຫ້ກຳລັງໃຈນ້ອງອອນສາວລາວໃຕ້ເດີທຸກຄົນເດີ. ໂທລະສັບອາດມັນຕິ່ງເລີຍ ເພາະວ່າມັນບໍ່ມີກັນສັ່ນເນາະ ເຮົາມັນກະຕິ່ງຢ່າງນີ້ ກະຂໍໂທດຂໍອະໄພນຳທຸກຄົນຫຼາຍໆເນາະ. ເຮົາກະຫຼັງພູກະຍັງມີທົ່ງພຽງເນາະ ກະມີພູພຽງ ເປັນທົ່ງພຽງ ເຮົາກະຂີ່ໄປຮອດບັກສຸດທ້າຍແລ້ວກະ ນີ້ທຸກຄົນ ນີ້ຄືພູໜ່ວຍສຸດທ້າຍທີ່ເຮົາຊິຂຶ້ນ ແລ້ວກໍຮອດໝ່ອງຈີກແຄມເລີຍເນາະ. ມັນກະ ບໍ່ຄ່ອຍຊັນປານໃດ ແຕ່ກໍຊັນ ຫົນທາງກໍຍັງຍາກແດ່ເນາະ ຈັກໜ້ອຍໜຶ່ງເນາະ ແຕ່ກໍພໍໄປໄດ້ເນາະ. ຢ່າງໜ້ອຍກະຍັງມີໝ່ອງພໍໄດ້ຫາເງິນໃຊ້ ແລ້ວກໍຂອບໃຈທຸກຄົນຫຼາຍໆເນາະ. ນ້ອງອອນກະຊິໄດ້ຈົບຄລິບ ຝາກຕິດຕາມຄລິບຕໍ່ໄປເນາະ ແມ່ນເຮົາຊິຈີກແຂນເນາະ ກະຖ່າຍຄລິບເພື່ອໃຫ້ເບິ່ງເສັ້ນທາງຂຶ້ນພູເນາະ ວ່າຍາກສ່ຳໃດ ຄວາມຍາກເນາະ ບໍ່ໃຫ້ເວົ້າເລີຍທຸກຄົນ ເພື່ອຊິຂຶ້ນພູໄດ້ເນາະ. ຈະເບິ່ງຫົນທາງໂຄດອັນຕະລາຍເລີຍ ກໍຝາກທຸກຄົນເຂົ້າໃຫ້ກຳລັງໃຈນ້ອງອອນຊາວລາວໃຕ້ເດີທຸກຄົນ ເພື່ອໃຫ້ກຳລັງໃຈນ້ອງອອນເຮັດຄລິບຕໍ່ໄປເນາະ. ກໍຂອບໃຈທຸກຄົນຫຼາຍໆເນາະ. ສຳລັບຄລິບນີ້ນ້ອງອອນກໍຂໍກ່າວຄຳວ່າສະບາຍດີ ໄວ້ພໍ້ກັນຄລິບໜ້າເດີ. ຂອບໃຈ ບໍ່ວ່າຜູ້ໃຫຍ່ໃຈດີທາງຝັ່ງໄທ ຫຼືທາງເມືອງນອກ ກໍຂອບບຸນຂອບຄຸນຫຼາຍໆ ຂອບໃຈທຸກຄົນຫຼາຍໆເນາະ. ກໍຮອດແລ້ວເນາະ ປາກແຄມເນາະ ເຮົາກໍຊິທຳການຫາຈີກແຄມເນາະ ກໍຝາກທຸກຄົນເດີ ເຂົ້າມາກຳລັງໃຈແດ່ເດີທຸກຄົນ. ສຸດທ້າຍກໍຮອດເນາະ ບາຍບາຍ.